ຕັ້ງແທງແຮງໆງາມເນາະ ຕັ້ງແທງແລ້ວກໍຊິຕໍ່ທໍ່ເນາະ. ເຮືອນຂອງສາມສາວ ຖ້າບໍ່ເຮັດແບບນີ້ເຂົາວ່າບໍ່ງາມ ແບບນີ້ໄດ້ ແມ່ນເຂົາມາແບບນີ້ຫວາ ຮູ້ແລ້ວເນາະ. ຖ້າວ່າໂບກວ່າສາບລຽບຮ້ອຍແລ້ວກໍງາມເລີຍ. ເທກັນເປື້ອນໃຫ້ແລ້ວ. ທ່ານຜູ້ຊົມ ຍິນດີຕ້ອນຮັບສູ່ຊ່ອງວິຖີລາວ. ສຳລັບຄລິບວິດີໂອນີ້ ຫຼັງຈາກທີ່ບ່າວຕຸກໄດ້ແນະນຳທາງສາມສາວໄປແລ້ວເນາະ ໃນບັນຍາກາດຍາມແລງຄືມື້ນີ້ ກໍຄືທາງທີມງານຊ່າງເພິ່ນເຮັດວຽກບໍ່ໄດ້ ເນື່ອງຈາກວ່າຟ້າຝົນຕົກເນາະ ຝົນຕົກແຮງ ກໍເລີຍທີມງານເຮົາກໍເລີຍພາກັນນີ້ ເຮັດແທງເນາະ ເຮັດແທງນ້ຳໃຫ້ສາມສາວເນາະ. ແທງນ້ຳເຮົາຊິໄປຕັ້ງເນາະ ບໍ່ໄດ້ຕັດເລີຍເນາະ ເສົານີ້ເນາະ ເອົາເລີຍແມ່ນບໍ່? ຂຸດເລິກແລ້ວແມ່ນບໍ່? ສັ້ນບໍ່ໄດ້ ເອົາພໍດີງາມໆ ນ້ຳມັນຈັ່ງອັນນັ້ນ ນ້ຳມັນຈັ່ງໄຫຼແຮງ. ອັນນີ້ຍັງສັ້ນແມ່ນບໍ່? ເອີ ເຮັດບໍ່ 3 ແມັດ ປົກກະຕິ 3 ແມັດແມ່ນບໍ່? ເອົາອັນນັ້ນ ມີດ ແລ້ວກໍເອົາຂຽງນຳມາ ມີດກັບຂຽງ ແລ້ວກໍ ຫຍັງວະ ຊາມ ເອົາ ເອີ ຊາມ ມາຕອກແລ້ວ ມີຊາມ ມີຊາມ ຄຸເດ້ ເອີ ເອົາຄຸເດີ ເອົາຄຸມາ. ເສົາໄມ້ແຕ້ຄືຊິທົນຢູ່ເນາະພໍ່ເຖົ້າເນາະ ທົນຢູ່ເນາະ. ເພິ່ນຊິເຮັດຮ້ານນີ້ ລາວແທ່ງຂຶ້ນນີ້ພີ່ນ້ອງ ຊິໄດ້ຍ້າຍແລ້ວພີ່ນ້ອງເນາະ ຢູ່ດ້ານນີ້ເລີຍ. ນີ້ທີມງານກຳລັງມ້າງ ບໍ່ມີແລ້ວ ນີ້ຊິມ້າງຢູ່ນີ້. ໂອ້ ໜໍ່ໄມ້ນີ້ມີຫຼາຍຢ່າງແທ້ ໜໍ່ໄມ້ນີ້. ພໍ່ເຖົ້າໄປຫາບໍ່? ໂອ້ ເອົາ ປອກໜໍ່ໄມ້ຕົວນັ້ນແຫຼະ. ຄຸເບິ່ງດູຢູ່ເທິງເນາະ ຢູ່ໃສຄຸນະ? ນີ້ກະຊາມມີແລ້ວ ມີແຕ່ຂຶ້ນໄປເອົານັ້ນມາ ມີດຫັ້ນເດ້. ເຈົ້າຈະເອົາຫຍັງປອກຊະ ເອົາມີດ. ອ້າວ ນີ້ປະຕູເພິ່ນໃສ່ແລ້ວພີ່ນ້ອງ ປະຕູໃສ່ລຽບຮ້ອຍເນາະ. ນີ້ປະຕູສຳເລັດລຽບຮ້ອຍນີ້. ປະຕູລຽບຮ້ອຍ ບາດນີ້ໂຕນີ້ກໍລຽບຮ້ອຍພີ່ນ້ອງ ນີ້. ໂຕນີ້ບ່ອນຕັ້ງເຕົາເນາະ ໂຕນີ້ເນາະ ຕັ້ງເຕົາ ຈະລຶບເຂົ້ານີ້ກໍໄດ້ ຫຼືວ່າໃຫ້ມັນຕີໃຫ້ມັນລຸລົງນີ້. ແຕ່ເພິ່ນ ໂຕນີ້ເພິ່ນຍັງບໍ່ທັນເອົາອອກເດ້ ຄັນເອົາອອກນີ້ມັນລຸເລີຍ. ງາມບໍ່? ໂດຍ. ຖືກໃຈບໍ່ຈັ່ງຊີ້? ຖືກໃຈ. ນີ້ແຫຼະ ອ້າຍກໍຄິດວ່າຈັ່ງຊີ້ແຫຼະ ອອກມາມັນຊິເປັນຈັ່ງຊີ້ນີ້ ແລ້ວເພິ່ນກໍຊິເອົາອອກນີ້ ໂຕດິນຈີ່ນີ້ ເອົາອອກໝົດ ເອົາໄມ້ອອກ ແລ້ວກໍໂຕນີ້ກໍມັນຊິເປັນລັກສະນະແບບ ອັນນີ້ເອົາອອກ ສະຫຼຸບລົງເລີຍໂຕນີ້ ແລ້ວກໍເອົາອອກເລີຍນີ້ ນີ້ສະຫຼຸບລົງເລີຍໂຕນີ້ ປຸບລົງແລ້ວເອົາເຕົາຕັ້ງໃສ່ນີ້ເລີຍ ນີ້ເຕົາຖ່ານນະເດ້. ໂດຍ. ເນາະ ບັດເຈົ້າເຄ່ຍຂີ້ຖ່ານກໍເຄ່ຍຢູ່ພື້ນພີ້ ນີ້ ເອົາໄປພຸ້ນເລີຍ ໄປ ນີ້ ໂຕນີ້ເປັນອ່າງລ້າງມືໂຕນີ້ ນີ້ເພິ່ນຊິຕໍ່ອ່າງລ້າງມືເທິງນີ້ ແລ້ວກໍອອກໄປທາງດ້ານນອກ ຊຸບລົງນ້ຳກໍຊອກທາງດ້ານນອກ. ນີ້ຄັກບໍ່ ກົງເພິ່ນເຮັດໃຫ້? ຄັກ ຄັກແຮງ. ນີ້ ບ່ອນລ້າງມື ນີ້ ລ້າງຖ້ວຍບໍ່? ບ່ອນລ້າງຖ້ວຍລ້າງມືໂຕນີ້ ບ່ອນໜຶ່ງ ບ່ອນເຮັດຢູ່ເຮັດກິນ ນີ້ ແຕ່ງຢູ່ຄົວກິນ ເວລາແຂກຄົນມາເນາະ ຖ້າເຈົ້າຮັບແຂກຮັບຄົນ ຖ້າເຈົ້າກໍມາແຕ່ງຢູ່ນີ້ ຖ້າມັນເປິມັນເປື້ອນຫຼາຍ ຖ້າເຈົ້າກໍອອກໄປເຮັດຢູ່ນອກ ແມ່ນລະຫວາ? ບໍ່ຊັ້ນເຮືອນເຈົ້າຊິເປື້ອນໄດ໋ ເຮືອນງາມເປັນເຮືອນຂີ້ຮ້າຍ ບໍ່ເອົາໄດ໋ເນາະ. ຈົນ FC ວ່າ ອ້າວ ທຳໄມໄມ່ຮັກສາຄວາມສະອາດນະ ແມ່ນບໍ່? ໄປ ເອົາໄປຂຽງນະ ຈົນເມື່ອຍມື ເອົາໄປ ໄປປອກໜໍ່ໄມ້ຖ້າ. ນີ້ລະພີ່ນ້ອງ ໂອ້ ເຮັດດີ ເຮັດດີພີ່ນ້ອງ ຊ່າງອຸ້ມນີ້ ທີມງານຊ່າງອຸ້ມເຮັດດີເລີຍນີ້ເນາະ ປ້ອງກັນຄັກຫຼາຍເນາະ. ຫ້ອງນ້ຳລຽບຮ້ອຍ ຫ້ອງນ້ຳກໍໄດ້ ຫົວສ້ວມນີ້ໃສ່ລຽບຮ້ອຍ ແຕ່ຢາກມືດເນາະ ບໍ່ເຫັນຮຸ່ງ ເນື່ອງຈາກວ່າບໍ່ມີໄຟຟ້າພີ່ນ້ອງ. ດຽວຊິເປີດໄຟສາຍ ຕຶບ ປະມານນີ້ພີ່ນ້ອງ. ອັນນີ້ຫ້ອງສ້ວມ ນີ້ເຮັດລຽບຮ້ອຍ ລະອຽດລະອໍຈົບງາມເນາະ. ປະມານນີ້ ອັນນີ້ປະຕູເຮັດລຽບຮ້ອຍ ປະຕູເຂົ້າຫ້ອງນ້ຳ ຕຶບ ໄດ້ມາດຕະຖານເນາະ ນີ້ເນາະ ນີ້ລຽບຮ້ອຍເລີຍພີ່ນ້ອງ. ຫຼາຍ ຫຼາຍ ບ້ານສາມສາວນີ້ສຸດຍອດ ໄມ່ມີທີ່ຕິ ສວຍໄມ່ມີທີ່ຕິ ທາງດ້ານໃນ ຍັງແຕ່ທາງດ້ານນອກ ພີ່ນ້ອງ. ບາດນີ້ ນີ້ແຫຼະ ເພິ່ນເຮັດໃຫ້ລຽບຮ້ອຍແລ້ວເດ້ ທີມງານຊ່າງອຸ້ມນີ້ ຈັດເຕັມລະບົບໃຫ້ແລ້ວເນາະ. ຫາທີ່ຕິບໍ່ມີ ຊິໄດ້ເຮືອນງາມສ່ຳນີ້ ບຸນລົ້ນທັບສາມສາວແທ້ໆເລີຍນີ້. ເອົາ ມາເບິ່ງທາງດ້ານນີ້ ນີ້ ອັນເດ້ ບ່ອນເພິ່ນໃສ່ກົງໂຕນີ້ເນາະ ກົງເຫຼັກໂຕນີ້ຄັກຫຼາຍເນາະ ປ້ອງກັນຂະໂມຍໂຕນີ້ກໍໄດ້ ຫຼືວ່າໃຫ້ອາກາດຖ່າຍເທໄດ້ງ່າຍເນາະ. ນີ້ໃຫ້ເຫັນແສງສະຫວ່າງນີ້. ມື້ນີ້ທີມງານຊ່າງເຮົາຊິເຮັດຕັ້ງຢູ່ນີ້ເນາະ ຕັ້ງຕູບຕັ້ງຫຍັງ ນີ້ຊິຕັ້ງຫວ່າງນີ້ແຫຼະພີ່ນ້ອງ ຕັ້ງແທ້ງເນາະ ເພິ່ນຊິຕັ້ງແທ້ງ. ໂຕນີ້ມັນເປັນໄຂ່ ເປັນໝີ່ ເປັນປາກະປ໋ອງ ເຄື່ອງແນວຢູ່ແນວກິນຄົບໝົດນີ້ເນາະ. ສະປອນເຊີເຂົ້າສານ ບ່າວຕຸກຊື້ມາມື້ນີ້ ເພື່ອໃຫ້ທີມງານຊ່າງເຮົາເນາະ. ນີ້ແຫຼະເຮືອນສາມສາວ ເພາະວ່າຝົນມັນຕົກພີ່ນ້ອງເອີຍນີ້. ຖ້າຝົນບໍ່ຕົກນີ້ ມື້ນີ້ໜ້າຈະແລ້ວ ໜ້າຈະເສັດສິ້ນ ແຕ່ອັນນີ້ແມ່ນຝົນຕົກເລີຍບໍ່ໄດ້ສາບ ບໍ່ໄດ້ໂບກເນາະ ເພາະວ່າມັນງານ ອັນນີ້ເປັນງານລະອຽດເນາະ ທີມງານຊ່າງເຮົາກໍເຮັດບໍ່ໄດ້. ນີ້ ພີ່ນ້ອງມາເບິ່ງນຳກັນ ງາມໆ ອັນນີ້ເນາະ ຕັ້ງແທ້ງແຮງໆ ງາມເນາະ. ຕັ້ງແທ້ງແລ້ວກໍຊິຕໍ່ທໍ່ເນາະ ຕໍ່ທໍ່ PVC ເຂົ້າໄປໃນຫ້ອງເລີຍ ແລ້ວກໍເຈາະທໍ່ລົງນັ້ນ ແລ້ວກໍຊິໃຫ້ນ້ຳນີ້ມັນໄຫຼມາພີ້ ສົ່ງນ້ຳເສຍອອກມານອກພີ້ ພີ່ນ້ອງເນາະ. ເພາະວ່າອະນາຄົດເບື້ອງໜ້າ ຄັນມີເງິນມີຄຳກໍເພິ່ນຊິໄດ້ເຈາະນ້ຳຢູ່ຫວ່າງນີ້ ເພາະວ່ານ້ຳນີ້ກວດແລ້ວມີຢູ່ຫວ່າງນີ້ ພີ່ນ້ອງເນາະ. ນີ້ ເຮັດທີ່ພໍ່ເຖົ້າເພິ່ນໄປອັນນັ້ນມານີ້ເນາະ. ນີ້ແຫຼະປະມານນີ້ພີ່ນ້ອງ ທີມງານເຮົາກໍຖືວ່າ ອັນນີ້ເຮົາຂໍ ບ່າວຕຸກຂໍໃຫ້ງານເພິ່ນເຮັດເນາະ ຕິໜ້ອຍ ເຮັດແທ້ງນ້ຳໃຫ້ສາມສາວເພິ່ນ ແທ້ງໂຕນັ້ນ ຕິດຕັ້ງໃຫ້ເລີຍ ໃຫ້ເພິ່ນຊ່ວຍເຫຼືອໂຕນີ້ເນາະ. ນອກຈາກໂຄງການບ້ານ ເຮົາກໍຊ່ວຍເຫຼືອເຊິ່ງກັນແລະກັນ. ນີ້ແຫຼະ ຫ້ອງຄົວຖືກໃຈສາມສາວແຮງ ເພິ່ນວ່າເນາະ. ນີ້ຫ້ອງຄົວ ບ່ອນດັງໄຟໜຶ້ງເຂົ້າ ບ່ອນອ່າງລ້າງມື ຖືກໃຈແຮງໆ ເພິ່ນວ່າ. ຫ້ອງນ້ຳກໍສະອາດສະອ້ານ ງາມຕາດີເນາະ. ນີ້ ໂອ້ ຄັກ. ເອົາ ລືມຖອຍມາອີກກ່ອນ. ນີ້ ມາເບິ່ງໄກໆ ພີ່ນ້ອງ ເຮືອນຂອງສາມສາວ ປຸ້ຍເນາະ ຫາທີ່ຕິບໍ່ມີເລີຍ ຈັກຊິວ່າຈັ່ງໃດ. ນີ້ອັບເດດລ່າສຸດເນາະ ມີແຕ່ອະນາໄມຄັກໆ ນີ້ແຫຼະ ສຸດຍອດເລີຍ. ໂອເຄ ນີ້ໃຫ້ສາມສາວເພິ່ນປອກ ເພາະວ່າບໍ່ມີຫ້ອງ ໄວ້ນີ້ກ່ອນ ແລ້ວເຮົາຈະເກັບໃສ່ຖົງຕາມຫຼັງ. ນີ້ກໍຍັງເຍີມເຂົ້າ ກະຊາມແລ້ວບໍ່? ຊາມແມວກັດ ກະຊາມເຮົາອະ ມາເຂົ້າແລ້ວ ມາເຂົ້າແລ້ວເນາະ. ເອົາມາພີ້ ກະຊາມ ເອົາມາເບິ່ງໃຫ້ເພິ່ນເຫັນໜໍ່ໄມ້ພ້ອມ. ນີ້ຄືໜໍ່ໄມ້ເຄົ້ານີ້ ໜໍ່ໄມ້ກົກ ໜໍ່ໄມ້ເຄົ້າ ໃຫ້ສອງສາວເພິ່ນປອກໜໍ່ໄມ້ເພື່ອກຽມຊິເຮັດກິນພີ່ນ້ອງ. ມື້ນີ້ເຮົາຊິແກງໜໍ່ໄມ້ແຊບໆ ສີດາບໍ່? ຈະເອົາຜັກຂະແຍງພີ່ນ້ອງ. ໂອເຄ. ໜໍ່ໄມ້ບ້ານເຈົ້າມີບໍ່ແບບນີ້? ມີ ແຕ່ວ່າຕອນນີ້ຍັງບໍ່ອອກ. ໂອ້ ຈັກໂມງ? ມັນບໍ່ຫຼາຍເນາະ. ບໍ່ຫຼາຍ. ມັນ ຍາກແຮງໜໍ່ໄມ້ແບບນີ້. ພີ່ນ້ອງ ມີແຕ່ບ່ອນດຽວ ແຕ່ວ່າ ອັນນີ້ຄືໜໍ່ໄມ້ໄຜ່ເນາະ ໜໍ່ໄມ້ໄຜ່ປ່າ. ບໍ່ແມ່ນໄຜ່ບ້ານນັ້ນເນາະ ໄຜ່ປ່າ. ແລ້ວເຮົາຈັ່ງອັນນີ້ ແລ້ວເຮົາຈັ່ງເກັບໃສ່ຖົງ ແລ້ວກໍກວາດ ປັດແປນລະອຽດ. FC ເພິ່ນກໍຄອມເມັນມາວ່າ ທີມງານຊ່າງເຮັດແລ້ວກໍເກັບມ້ຽນໄປນຳເດີ ມັນຈັ່ງສະອາດວ່າຊັ້ນ. ມື້ໃດມັນວ່າງໆ ແລ້ວເຮົາກໍເກັບອີກເດີ ກະຕອກນ້ຳນີ້ເດີ ເກັບໝົດໃຫ້ມັນສະອາດຈົບງາມ. ທາງນັ້ນແລ້ວກໍ ຈູດ ຈູດໃຫ້ມັນລະອຽດຈົບງາມເນາະ. ໂອເຄບໍ່? ໂອເຄ ສ່ຳນັ້ນແຫຼະ ພໍດີ. ຈັກໜໍ່. ໂອເຄ. ໜໍ່ໄມ້ຢູ່ບ້ານຍັງບໍ່ອອກ ສ່ຳນີ້ກໍຍັງບໍ່ມີ. ອັນນີ້ຊື້ຖົງ 15,000 ນີ້ນີ້. ແພງ ຖົງ 15 ເພາະວ່າຍາກເຂົາຫາ. ແມ່ນ ຖົງ 15,000 ກີບ ກໍພໍໃຫ້ເຂົາ ເພາະວ່າເພື່ອຍຸງຊອຍ ຍຸງກິນ ຍຸງກັດ. ແນ່ນອນເນາະ ນ້ອງໄປຫາ ເພື່ອຊິໄດ້ສ່ຳນີ້ ຊິອອກ. ໜໍ່ໄມ້ນ້ຳ ຍາກແຮງເຮົາເຮັດ ເພື່ອຊິໄດ້ເນາະ. ຍຸງກັດ ຖືກນ້ຳເລີຍ ຖືກນ້ຳນີ້ເນາະ. ເອົາ ແກ້ວຕາ ວາສະໜານັ່ງນີ້ ວິທີ ອັນນີ້ບໍ່? ອັນນີ້ໄອ້ເລັມເອົາກ່ອນ ມັນຈັ່ງແຊບ. ສ່ຽວອຸ້ມກໍລົງເລັມຄືກັນບໍ່ສ່ຽວ? ເລັມຄືກັນ ເລັມຕີນ ແບບ ເລັມແບບນີ້. ຄົນລາວ ຄົນລາວເຂົາກິນເຂົາໃນເມືອງ ແຕ່ວ່ານ້ອງກິນເລີຍໄດ້ ມັກ ມັກແນວນີ້ບໍ່? ມັກ ມັກ ນ້ອງກິນເລີຍ ຖ້າບໍ່ເຮັດແນວນີ້ເຂົາວ່າບໍ່ງາມ. ແບບນີ້ໄດ້ ແມ່ເຖົ້າ ແມ່ເຖົ້າມັກຈົ່ມ ບໍ່ເຫັນແບບນີ້. ໂອ້ ຖ້າເປັນ ຖ້າເພິ່ນມາປອກໄວ້ ຕົວນີ້ແລ້ວຖິ້ມ ແຊບ ແຊບແຮງ. ນີ້ ແລ້ວເຈົ້າເຮັດຈັ່ງໃດນີ້ ຈັກແມ່ນບໍ່? ຈັກເລີຍ ແນວນີ້ແມ່ນບໍ່? ແມ່ນບໍ່? ເຈົ້າເຮັດເປັນບໍ່ນີ້? ເປັນ. ຫຶ? ນີ້ເນາະ ຄືວ່າໃຫຍ່ແທ້. ຫຶ? ເອົາໃຫຍ່ກວ່ານັ້ນ ເອົາໃຫຍ່ແຊບ. ກໍແບບນີ້ແຫຼະເຂົາກິນ ແບບນີ້ແຫຼະ. ທາງພີ່ນ້ອງເລີຍ ແບບໃດ ຈັກນ້ອຍ ໆ ຈັກນ້ອຍ ຈັ່ງໃດ ໂອ້ ຈັກບໍ່ໄດ້ເລີຍ. ແບບນີ້ເຂົາກິນ ຖ້າເບິ່ງເດີ. ເຈົ້າລອງກິນເບິ່ງແບບສູດອ້າຍ ເຈົ້າ 30 ພັນເນາະ ຖົງລະ 15 30 ມື້ນີ້ ມື້ນີ້ 30 ພັນກີບພີ່ນ້ອງ ປະມານ 50 ບາດເນາະ. ຫຼາຍໜໍ່ເຕີບເດ້ ຫຼາຍຈັກໜໍ່ນີ້ ຈະນັບເບິ່ງດູນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໜໍ່ ແປດໜໍ່ເນາະ. ໜໍ່ໄມ້ເຄົ້າໂຕນີ້ ເອົາຕົ້ມຈ້ຳແຈ່ວກໍແຊບ ແຊບ. ຕອນນີ້ຍັງບໍ່ຫຼາຍໜໍ່ໄມ້ ທາງເມືອງນອງຫຼາຍເດ້ ເທິງນີ້ຍັງບໍ່ມີເລີຍຢູ່ບ້ານນ້ອງ ແມ່ນບໍ່? ກິນເລີຍ. ມາຊັກຮຽບຮ້ອຍແລ້ວພີ່ນ້ອງເນາະ ໃຫ້ທິດາເອົາລົງ. ໂອ້ຍ ຕົກໃຈໝົດ. ຄ່ອຍ ຄ່ອຍຈັບລົງກໍໄດ້. ໂອເຄ ເອົານີ້ພີ່ນ້ອງ ໜໍ່ໄມ້. ໂອ້ ລືມເດ້ເນາະ. ມາ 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 ຈັບກ່ອນ. ລືມຜ້າພີ່ນ້ອງນີ້. ໂອ້ຍ ຢ່າມັນ ຢ່າມັນ ຄ່ອຍໆລົງ. ລົ້ນໝໍ້ບໍ່ຈັກນີ້ ລົງໂລດ. ໜໍ່ໄມ້ພີ່ນ້ອງເອີຍ ທີ່ຈິງຖົງໜຶ່ງກໍພໍກິນ ແຕ່ວ່າທີມງານສັ່ງເຮົາມັນຫຼາຍ ເອົາໄວ້ຊຸບນ້ຳນີ້ເນາະ ຊຸບກໍໄດ້. ນີ້ນ້ຳບໍ່ພໍຊັ້ນ ເອົານ້ຳມາໃສ່ອີກເດີ. ນ້ຳໃສ່ອີກ ຕົວນີ້ໄປຈັກ. ນີ້ພີ່ນ້ອງ ໃສ່ອັນນັ້ນເດ້ ກະຊາມນີ້ ອັນນັ້ນມາ ເອົາມືໄດ້ເດ້ນີ້ ເອົານ້ຳນັ້ນມາ. ເອົາໃສ່ອີກ. ໂອເຄ ພໍ. ມື້ນີ້ເຮົາບໍ່ມີເຮືອນຄົວເຮັດກິນນະພີ່ນ້ອງນີ້ ໃນລະຫວ່າງທີ່ລໍ ໃນລະຫວ່າງທີ່ລໍຕົ້ມໜໍ່ໄມ້ໃຫ້ມັນຈືດພີ່ນ້ອງ ເຄື່ອງຂອງເຮົາກຽມມາມີໝົດ. ນີ້ ມື້ນີ້ເຮົາແກງໃສ່ປາດຸກຄືເກົ່າເນາະ ແລ້ວເຮົາຈັ່ງຊິຄ່ອຍໜຶ້ງເຂົ້າເນາະ ໃຫ້ສອງສາວເພິ່ນ ເອົາເຂົ້າເບືອມາ ມາເອົາອັນນັ້ນມາ ເອົາມາໃສ່ເຂົ້າເບືອ. ເຂົ້າເບືອເຮົາເອົາໂຕນີ້ເລີຍເດ້ ໝາກເຜັດເດ້ ເອົາມາລະ ໝາກເຜັດມາ ໝາກເຜັດດິບ ໃບຍານາງ ໃບຍານາງ ອອກມາເລີຍ ໃບຍານາງ. ຢ່າໃຫ້ມັນມີນ້ຳເດ້. ປະມານນັ້ນ ພໍດີ ເອົາໃສ່ໂລດ ຢ່າຊິບອກດອກ ພໍດີ ພໍດີ. ໂອເຄ ເອົາໃສ່ອີກໜ້ອຍໜຶ່ງ ລອງເບິ່ງ. ໂອເຄ ປະມານນີ້ ນີ້ແຫຼະ ສ່ຳນີ້ ໂອເຄແລ້ວ ສ່ຳນີ້. ຫຍັບເອົາອີກໄກໆກໍໄດ້ ນ້ຳກໍຖອກອອກ ຖອກຢູ່ພີ້ເນາະ. ນີ້ ນີ້ ຕຳເຕັມສາຍຕາເດ້. ດຽວຫຍັບໄປ ພຸ້ນລະ ນີ້ແຫຼະພີ່ນ້ອງ ສອນໃຫ້ສາວໆເພິ່ນເຮັດຮຽນເຮັດກິນ. ຫ້ອງຄົວເຮົາກໍຍັງບໍ່ທັນແລ້ວສຳເລັດເທື່ອ ເຮົາເລີຍມາເຮັດຢູ່ພີ້ກ່ອນ ຢູ່ໜ້າບ້ານ. ເຮັດໝົດ ເອົາແລ້ວ ເຮັດໝົດ ເອົາເງິນໃຫ້ເຂົາໄປຊື້ໜ່ອຍໄວ້. ໂອ້ ຄັກແທ້ ເຜັດດິບແຫຼະຄັກ ເຜັດດິບຄືໄວແທ້ລະກິນ ໄວແຫຼະ ແປັບດຽວເທົ່ານັ້ນແຫຼະ ເຂົາເຈົ້າກິນແປັບໆ ແປັບດຽວ. ຢານາງເຫັດເຂັມແມ່ນໝົດນັ້ນແຫຼະນະ ເອົາໃສ່ກະຊາມ ເອົາເຫັດເຂັມໄປລ້າງ ເຂັມໄປລ້າງ ເອົາ ເອົາແຕ່ໃບຍານາງປະຢູ່ນັ້ນ ເອົາແຕ່ເຫັດເຂັມນະອອກ. ຂ້ອຍຊິເອົາເຫັດເຂັມເດີ ບໍ່ແມ່ນ ຊິຕັດອອກນີ້ເດ້ ເອົາ ບໍ່ເຂົ້າໃຈ ເອົາຢານາງໄວ້ໃນຖົງສອງຖົງ ແລ້ວເອົາແຕ່ເຫັດນະອອກມາ ໃສ່ກະຊາມ ບໍ່ ບໍ່ ອັນນີ້ບໍ່ ເອົາໝົດສອງຖົງ ແບບ ຮູ້ແລ້ວ. ນັ້ນລະ ໂອເຄ ຕົວນັ້ນໄປລ້າງ ຕົວນີ້ ຕັດກ່ອນກໍໄດ້. ເອົາຖິ້ມ ຖິ້ມ ເອົາຈືດເລີຍ ໃສ່ ໃຫ້ລັກສະນະ ລັກສະນະ ລັກສະນະ ຜູ້ເຈົ້າ ຕັດ ຕັດໄດ້ ສອງຖົງເດີ. ນີ້ໆ ອ້າຍຊິບອກ ຕັດຂາຍໃດ 4 ແມັດ ຂາຍນີ້ເດີ. ໂດຍ. ນີ້ປະມານນີ້ ສ່ຳນີ້ ໂອເຄ ໄດ້. ຕົວຕົມໄວ້ຫຳ ຕົວຕົມ ບາດທຸກ. ໝາກເຜັດດິບມີບໍ່? ບໍ່ມີ. ບໍ່ມີບໍ່? ຢ້ານວ່າເຂົາເຈົ້າມີຊື້ໝາກເຜັດດິບນຳ. ເອົາ ເຜັດຫ້າວກໍຈຳເປັນລະ ເຮັດແນວໃດ ບໍ່ຢາກເຂົ້າກັນປານໃດລະ. ຕຳມາ ແກງອັນນີ້ບໍ່ມີໝາກເຜັດດິບນີ້ເນາະ. ເອົາ ໃນລະຫວ່າງທີ່ລໍໃຫ້ນ້ອງທິດາຕຳກ່ອນ ໃຫ້ວາສະໜາໄປຊື້ອັນນັ້ນ ມາເດີ ຖືກລົດເດີ ຍູ້ໄປອີກໜ້ອຍໜຶ່ງ ຍູ້ມາໜ້າພີ້ເລີຍ ຍູ້ໜ້າມາພີ້ ໜ້າພີ້ເລີຍ ອອກພີ້ ບໍ່ນີ້ ຍູ້ມາພີ້ ຍູ້ໄປພີ້ເລີຍ. ຍູ້ມາເລີຍ ໂອ້ ຍູ້ອອກມາພີ້ຈັ່ງຕິດກໍໄດ້. ໄປໜ້າເລີຍ ໂອເຄ. ຕິດບໍ່? ທາງນີ້ກຳລັງຕິດຕັ້ງ ທີມງານ ຊ່າງອຸ້ມຕິດຕັ້ງບ່ອນແຕ່ງຢູ່ຄົວກິນ. ແທກເລີຍ ແທກບໍ່ຖືກ. ເຮັດແນວໃດບັດນີ້? ຍົກຂຶ້ນ. ພໍ ດຽວໆ ແທກມາກ່ອນ. ຕົວສູງຕົວຕ່ຳແມ່ນບໍ່? ສູງຕ່ຳແມ່ນບໍ່? ຄືເກົ່າ ຄືເກົ່າ. ຍັງບໍ່ໄດ້. ເອົາເດີ ຕັ້ງສານີ້ຂ້າງ ນີ້ດີໄດ໋ ມາ ທົງ ໂອ້ຍ ເອົາຍົກຂຶ້ນສູງນະ. ໄຫຼແຮງໆ ໂອ້ ກາຍມາຫາເສັ້ນ ກາຍບໍ່ເອງ ກາຍ. ເພິ່ນຊິຕິດຕັ້ງຢູ່ນີ້ພີ່ນ້ອງ ອັນນີ້ບ່ອນເພິ່ນຕິດຕັ້ງ ໃຊ່ໄໝ? ເນາະ. ເຂົາໄມ້ແກນເຂົາ ຄັກຢູ່ດອກໄມ້ນີ້. ຄືຄຸງແດງນີ້ແຫຼະພີ່ນ້ອງ ສະບາຍເດີ ເວລາເຮົາມ້າງຕູບນີ້ອອກກໍຕິດຕັ້ງຢູ່ນີ້ເລີຍ ເຮົາຕັດມາຟົດໄມ້ນີ້ອອກ ຕັ້ງສູງໆ ອາໄສເວລາເຮົາເອົານ້ຳເຂົ້າເຮືອນມັນຈັ່ງສະບາຍເນາະ. ອັນນີ້ບ່ອນຕິດຕັ້ງແທ່ງເຮົາ. ເກົ່າ ເກົ່າ. ນີ້ລະ ຄ່ອຍເປັນຄ່ອຍໄປ ດຽວກໍແລ້ວພີ່ນ້ອງເອີຍ. ງານສາມສາວ ສາມໃບເຖົາ ແຫ່ງເມືອງຕາໂອ້ຍ. ມາແລ້ວເຫັດເຂັມພີ່ນ້ອງ ມັນຊິແກງແບບໃນເມືອງເນາະ ສູດແຖວຊາວບ້ານປ່າເຮົາກໍໄດ້ກິນໄປແລ້ວ. ມື້ນີ້ຊິກິນສູດໃນເມືອງ ນີ້ໃຫ້ນ້ອງສາວເພິ່ນຕັດເຫັດເຂັມເນາະ ດຶງເຫັດເຂັມ ຊອມເຫັດເຂັມ ສ່ຳນັ້ນລະ ພໍດີ ເຮັດແຊບໆສູ່ກິນ. ແຕ່ບໍ່ຢາກຄັກນຳໝາກເຜັດຫ້າວນີ້ແຫຼະ ປົກກະຕິມັນຕ້ອງໝາກເຜັດດິບ ແລ້ວກໍໝາກເຜັດກັບພ້ອມເນາະ. ແຖວສວນນີ້ບໍ່ມີບໍ່? ສວນໃນບ້ານບໍ່ມີບໍ່? ບໍ່ ບໍ່ມີ. ສວນແມ່ເລັງກະຍັງບໍ່ທັນໝາກ. ບໍ່ທັນໄດ້ໝາກບໍ່? ໂດຍ. ເອົ້າ ຈຳເປັນໄດ້ເອົາໝາກເຜັດຫ້າວນີ້ແຫຼະໃສ່ເນາະ. ຊິບໍ່ຢາກຄັກປານໃດພີ່ນ້ອງ ມັນບໍ່ຢາກຖືກສະເປັກປານໃດ. ນາຍບ້ານເພິ່ນມາ ເພິ່ນຊ່ວຍວຽກແລ້ວ ນາຍບ້ານນີ້ໄດ໋. ບໍ່ດີໆໄດ໋ ເພິ່ນຍ້ອງໜ້ອຍໜຶ່ງ ເພິ່ນອັນນັ້ນບໍ່ໄດ້ໄດ໋. ຄ່ອຍໆເດ້ ຄ່ອຍໆເດ້. ໂອ້ຍ ໂອ້ຍ ເອົາ ໂອ້ຍ ບໍ່ຍອມປົງ ບໍ່ຍອມປະອີກ. ບໍ່ຍອມປະ. ໃຈສາວນີ້ ສາວນີ້ ບໍ່ໃຫ້ມັນທັບອີກໄດ໋ ປູ້ ໃຈສູ້ຂະໜາດເນາະ. ແກະ ເອົາ ແກະອອກ. ຕູ້ເຢັນນີ້ກໍບໍ່ຍ້າຍເຂົ້າໃນບໍ່? ເຂົ້າໄປນອນພຸ້ນແລ້ວ ດີມັນນີ້ ເຂົ້າບໍ່ຖືກໄດ໋ ດີມັນນີ້ຄ່ຳໜຶ່ງນອນໃນ ໜຶ່ງຄ່ຳເດ້ ຍ້າຍເຂົ້າໄດ້ມື້ນີ້ເນາະ. ພໍແລ້ວ ຖາມວັນ ຕູ້ເຢັນເຮົາປະນີ້ບໍ່ ຫຼືວ່າເອົາເຂົ້າໃນ? ເອົາເຂົ້າໃນ ເອົາເຂົ້າໃນກໍຍ້າຍໂລດແຫຼະມື້ແລງນີ້. ຕົວນີ້ ຮະ? ນອນເຝົ້າ ເອົາ ພໍ່ເຖົ້າມີຕິ ພໍ່ເຖົ້າຈະມີເອົາມຸ້ງນະ. ມຸ້ງເຈົ້າມີບໍ່? ເອີ ມຸ້ງຂ້ອຍມີ. ເອີ ຂ້ອຍຈະເອົາມຸ້ງເຈົ້າ ຂ້ອຍຈະນອນເຝົ້າຄືນນີ້. ປິດ ປິດ. ຕານອນນີ້ກໍໄດ້. ປຽກເບິດ ຝົນຕົກຄືນນີ້ເຂົາ. ປຽກແມ່ນບໍ່? ຈະປຽກບໍ່ປຽກນັ້ນ ບ່ອນປຽກນະມຶງນອນເດີ ກູນອນບ່ອນບໍ່ປຽກ. ໃຜບອກມຶງບໍ່ຍ້າຍ ຍອມໃຫ້ມັນ. ໂອ້ຍ ໄປໂຕ່ງນອນ. ໂອ້ຍ ມັນກໍເຕັມເລີຍ. ຕາຍນະ. ລືມເບິ່ງນີ້. ດີແຕ່ວ່າ ດີແຕ່ບໍ່ໄປລົງສົດເຂົ້າປາກກຶກໆໆນະ. ຕາຍດອກອັນນີ້ ຝົນກະເດຍກະດໍ. ໂອ້ ໂອເຄຢູ່ເນາະ ເຈົ້າເນາະ ໄດ້ຢູ່ເນາະ. ໄຫຼຄັກຢູ່ເນາະ. ນ້ຳນະ ໄດ້ ແທ່ງ ກໍເລີຍເຮັດແທ່ງພີ່ນ້ອງ. ໜໍ່ໄມ້ບໍ່ເຖົ້ານີ້ກໍໄດ້ຕົ້ມໄວ້ແລ້ວນີ້ ໜໍ່ໄມ້ຕົ້ມແລ້ວຊຸບ ມື້ອື່ນຂ້ອຍຊິຊຸບໃຫ້ກິນ ແຊບໆ ມື້ອື່ນເຊົ້າ. ເອົາເມນູໜໍ່ໄມ້ກໍໄດ້ເນາະ ພໍ່ເຖົ້າ. ເບື່ອຊີ້ນແລ້ວເດ້ ເບື່ອຊີ້ນແລ້ວກິນປາ ເບື່ອປາກິນໜໍ່ໄມ້ ເບື່ອໜໍ່ໄມ້ກິນຜັກ ໄປແນວນັ້ນແຫຼະ. ອົດເອົາອີກ 3-4 ມື້ກໍໄດ້ເມືອ. ບັນຍາກາດຄ້ອຍຄ່ຳລົງແລງປະມານນີ້ພີ່ນ້ອງ ຫຼັງບ້ານຂອງສາມສາວເນາະ. ຖ້າວ່າໂບກວ່າສາບລຽບຮ້ອຍນີ້ກໍງາມເລີຍ. ທາງຂ້າງດ້ານນອກນີ້ກໍເປັນບ່ອນແທ່ງນ້ຳນີ້ ທີມງານຊ່າງກຳລັງເລັ່ງເຮັດໃຫ້ເນາະ. ແລ້ວເຮົາກໍບໍ່ມີບ່ອນແຕ່ງຢູ່ຄົວກິນແລ້ວບັດນີ້ ຄືຊິແມ່ນບ່ອນເທິງນີ້ແຫຼະເນາະ. ຖ້າທີມງານຊ່າງຍ້າຍເຂົ້ານອນແລ້ວກໍເຮົາຊິ ບ່ອນເທິງນີ້ເປັນບ່ອນແຕ່ງຢູ່ຄົວກິນ. ແຕ່ຊ່ວງນີ້ກໍຖືວ່າເຮັດຫຍັງບໍ່ໄດ້ແລ້ວບັດນີ້ເນາະ. ທີມຊ່າງເຮົາຕິດຕັ້ງແທ່ງໃຫ້ນ້ອງໆເພິ່ນ ອັນນີ້ເນາະ ຕ່າງຊ່ວຍເຫຼືອກັນ. ອັນນີ້ຄືນ້ຳໃຈຂອງທີມງານຊ່າງອຸ້ມທີ່ມີຕໍ່ສາມສາວເນາະ. ນີ້ລະ ວຽກກໍຊິແລ້ວແລ້ວເດ້ ກໍ່ມັນນີ້ ປະຕູເພິ່ນກໍຕິດຕັ້ງແລ້ວມື້ເຊົ້ານີ້ເນາະ. ວຽກທາງດ້ານໃນ ໃນຮົ່ມເພິ່ນເຮັດລຽບຮ້ອຍແລ້ວກໍສະບາຍເນາະ. ເຮົາໄປເຮົາອັນນັ້ນອີກ ສ່ຽວນີ້ ຊື້ອີກດອກໜຶ່ງ ໄປຊື້ມາຕິດໃສ່ນີ້ໃຫ້ເຂົາ. ໃສ່ອັນດຽວມັນບໍ່ໄດ້ ຢ້ານເຂົາງັດ ງັດເຂົາຫຍັງຍາກ. ຕອນນີ້ທີມງານຊ່າງອຸ້ມເພິ່ນກໍຕັ້ງທີ່ຊິເສົາຕັ້ງແທ່ງໄວ້ລຽບຮ້ອຍແລ້ວນີ້ເນາະ. ນີ້ແທ່ງນ້ຳ ເຮົາຊິເອົາຂຶ້ນ ແຕ່ຕອນນີ້ທີມງານກຳລັງເລັ່ງເທກັນເປື້ອນ ກັນສາດນີ້ເນາະ ທາງດ້ານຂ້າງ ແລ້ວກໍດ້ານໜ້າໃຫ້ສຳເລັດ. ຕອນນີ້ຖືວ່າຄວາມຄືບໜ້າ ຖືວ່າຄືບໜ້າໄປຫຼາຍເລີຍພີ່ນ້ອງ. ນີ້ ສຸດຍອດ. ຖືວ່າສະຫວາດສະເຫວີຍພີ່ນ້ອງເອີຍ ເຮືອນຊານເພິ່ນນີ້ງາມຄັກ ສຸດຍອດ. ທີມງານເລັ່ງມືເຕັມທີ່ເລີຍ ເພາະວ່າແຕ່ລະຄົນກໍຄິດຮອດຄອບຄົວແລ້ວ ຄິດຮອດທາງບ້ານ ຄິດຮອດຄົນທາງບ້ານ ແລ້ວກໍບາງຄົນກໍຄິດຮອດຄົນທາງບ້ານ ຄິດຮອດຄອບ ຄິດຮອດຄົວ ແລ້ວກໍບາງຄົນກໍຄືຊິໄດ້ຢູ່ນີ້ ຈະໄດ້ຢູ່ນີ້ເລີຍເນາະ. ໂດຍສະເພາະແມ່ນຊ່າງອຸ້ມ ໝາຍຕາໄວ້ແລ້ວບໍ່? ເອີ ໝາຍຕາໄວ້ແລ້ວ ຄືຊິໄດ້ຢູ່ນີ້ແຫຼະ ບໍ່ໄດ້ເມືອແລ້ວເນາະ ຊ່າງອຸ້ມເນາະ. ນີ້ແຫຼະ ເຮັດຕາມລະບົບພີ່ນ້ອງ. ແກ້ວຕາ ໃນລະຫວ່າງທີ່ ບໍ່ເປັນຫຍັງ ມາເຈົ້າລ້ຽງເປັດລ້ຽງໄກ່ແຖວນີ້ ເຈົ້າກໍເກືອໄກ່ແຖວນີ້ ນີ້ໃຫ້ແກ້ວຕາເພິ່ນ ບໍ່ມີເຮືອນຄົວເນາະ ເຮົາມາຈັດເຮັດອາຫານການກິນທາງໜ້າເນາະ. ໃຫ້ແກ້ວຕາເພິ່ນຈົກເຂົ້າໃສ່ຫວດ ຈົກຫວດໃສ່ເຂົ້າ. ຕ້ອງໝັ່ນເຮັດເນາະ ເພາະວ່າເວລາມັນເລີ່ມສັ້ນໆເຂົ້າມາແລ້ວ ທີມງານຊ່າງຊິໄດ້ກັບບ້ານແລ້ວເນາະ. ເຮົາຕ້ອງສ້າງຄວາມຊົງຈຳດີໆຕໍ່ກັນ. ໂອເຄ ປິດໄວ້ກ່ອນ. ໂອເຄ ນີ້ຫາແນວມາປິດ. ຝາໝໍ້ມີບໍ່? ໂອ້ ບໍ່ມີຝາໝໍ້ ມີແຕ່ໂຕນັ້ນບໍ່? ຝາໝໍ້ເຮົາບໍ່ມີທີ່ປິດ. ເອົາ ເຮົາຍໍມາໄວ້ພີ້ກ່ອນກໍໄດ້ ຍໍມາໄວ້ພີ້. ເອົາຕິບເຂົ້າຍໍໄປໄວ້ເທິງພຸ້ນ ຕິບເຂົ້າ ນີ້ເອົາຕິບເຂົ້າໄປກ່ອນ ເທິງພຸ້ນ. ໂອເຄ ເທິງພຸ້ນລະ. ເອີ ເອົາໂຕນີ້ມາ ເອົາໂຕນີ້ຍໍມາໄວ້ພີ້ ຢ້ານມັນຖືກຂີ້ດິນ. ໂອເຄ ໄວ້ເທິງພຸ້ນກ່ອນ. ພີ້ ໄວ້ພີ້ ນີ້ນະ. ໂອເຄ ນັ້ນລະ. ດຽວກໍລໍຈັງຫວະ. ນີ້ໆໆໆ ຟົດແລ້ວພີ່ນ້ອງ ໜໍ່ໄມ້ເຮົາ ແຕ່ວ່າເຮົາຕ້ອງຕົ້ມໃຫ້ມັນຟົດກ່ອນ ແລ້ວເຮົາຈັ່ງຊິຄ່ອຍເອົານ້ຳມັນນີ້ເນາະ ເພື່ອບໍ່ເປັນການຊັກຊ້າເສຍເວລາ. ເອົານ້ຳມັນນີ້ລວກປາ ເພື່ອຈະເອົາເມືອກຂອງປານີ້ອອກເນາະ ເພື່ອມັນຈະເຮັດໃຫ້ບໍ່ຄາວພີ່ນ້ອງ. ອັນນີ້ຄືສູດຂອງບ່າວຕຸກ ເພາະວ່າເຮົາບໍ່ຢາກຕົ້ມນ້ຳຫຼາຍເທື່ອນັ້ນເດ້ເນາະ ເອົານ້ຳໜໍ່ໄມ້ເລີຍເນາະ. ເປັນຫຍັງ ບໍ່ເຜັດບໍ່? ວ້າວ ໃສ່ເບິ່ງດູ ນີ້ ເຜັດ ເຜັດ ເຜັດຈາກຕົ້ນສົດໆ ສຸດຍອດ. ອັນນີ້ແຫຼະ ອ້າຍມັກຈັ່ງຊີ້ແຫຼະ ແຕ່ງສອງສາວໄປເອົາໝາກເຜັດ ແຕ່ບໍ່ໄດ້ໄປນຳເພິ່ນພີ່ນ້ອງເນາະ ເພາະວ່າຄາເຮັດຢູ່ເຮັດກິນຈັກໜ້ອຍເນາະ. ອັນນີ້ຊິອັນນັ້ນແລ້ວ ເຮົາຕ້ອງຄ້າງຮວດເຂົ້າກ່ອນເນາະ ບາດແລ້ວເຮົາຊິຄ້າງຮວດເຂົ້າໃຫ້ມັນສຸກເນາະ. ເອົາໝາກເຜັດສົດໆຈາກຕົ້ນມາຕຳບາດນີ້ ທິດາ ເອົາມາພີ້. ລຸ້ນນີ້ບໍ່ປິດຄວັນກໍໄດ້ ເພາະວ່າໝາກເຜັດຈາກທຳມະຊາດອີ່ຫຼີ ບໍ່ປິດຄວັນເລີຍ ຕຳທັງຄວັນເລີຍຈັ່ງແຊບ. ເອົາໝາກແດງໆມັນເດີ ໜ້າເອົາຄົກມາ ທິດາ ເອີ້ນແກ້ວຕາ ຄົກທາງຫຼັງນະມາເລີຍ. ເອົາຫຍັງລະ ບິກິ ຫຍັງເຂົ້າ? ຮະ? ຕຳປົນເຂົ້າເບືອເລີຍ ນັ້ນລະ. ເອົາແບບນີ້ບໍ່? ເອົາໃສ່ເລີຍ. ບໍ່ໄດ້ລ້າງ? ລ້າງກ່ອນ. ເກັບໃສ່ມືເຈົ້າກໍໄດ້. ໂອເຄ ນັ້ນລະ ສອນວິທີໃຫ້ສາວໆເພິ່ນເນາະ ຮ່ວມດ້ວຍຊ່ວຍກັນ ເຮັດກິນນຳກັນ ເພື່ອໃຫ້ມັນມີສີສັນ ໃຫ້ເປັນສະຕໍຣີຄວາມຊົງຈຳດີໆ ຕໍ່ໄປ. ທີມງານສ້າງກໍຊິໄດ້ເດີນທາງກັບປະ ກໍພໍໄດ້ເບິ່ງຄລິບເນາະ. ຄິດຮອດຍາມໃດກໍເບິ່ງຄລິບແມ່ນບໍ່? ແຕ່ບໍ່ຄືເກົ່າແລ້ວ. ບໍ່ຄືເກົ່າແລ້ວບໍ່? ພຸ້ນແຫຼະ ບັດອ້າຍສ້າງມີໂຄງການຕໍ່ໜ້າ ກໍອ້າຍສ້າງທີມງານກໍໄດ້ລົງມາອີກ ນັ້ນໃດ. ຄົນເຖົ້າກໍໄປ ຄົນເຖົ້າກໍໄປດ້ວຍ. ຊ່ວຍກັນພີ່ນ້ອງ. ນີ້ແຫຼະ ຄັກເລີຍ. ໂອເຄ ພໍແລ້ວ ສ່ຳນີ້ໄປລ້າງ. ແຕ່ໂຕນີ້ກໍເກັບເອົາຈັກກຳໜຶ່ງໄປລ້າງນີ້. ໂດຍ. ໄປ ເອົາລ້າງໄວ້ໃສ່ເດ້. ໄປເລີຍນີ້ນະ ແຊບແລ້ວນະ ຊິເຮັດສູ່ກິນນີ້ນະ. ເອົ້າ ຄົນລະ ປຸມລະ ປຸມລະ ປຸມລະ. ເອົາກ່ອນ. ເອີຍ ພຸ້ນພີ່ນ້ອງ ໝາກເຜັດ. ນັ່ງລົງ. ນັ້ນລະ ເຮັດຕັ້ງ ຈັ່ງໃດເຮັດຕັ້ງ ນັ່ງໆ ສະບາຍ. ເບິ່ງໜ້າ ນັ່ງຊິຕຳ ບໍ່ຄັບເບິ່ງ. ນີ້ແຫຼະພີ່ນ້ອງ ໃຫ້ນ້ອງສາວສອນ ໃຫ້ນ້ອງສາວໄປເຮັດແກງໜໍ່ໄມ້ເນາະ. ໄດ້ທີ່ສອນໃຫ້ເດີມື້ນີ້ເດີ ອ້າຍຊິເປັນຜູ້ບອກ ເຈົ້າເປັນຜູ້ເຮັດ. ມາມື້ໜ້າຈັ່ງສະບາຍ ໃຫ້ເຈົ້າເຮັດເລີຍເນາະ ອ້າຍຈັ່ງບໍ່ໄດ້ສອນນີ້ເນາະ. ແກງໜໍ່ໄມ້ນີ້ຫຼາຍເທື່ອແລ້ວເດ້ ເຮົາແກງເນາະ ແມ່ນບໍ່? ຫຼາຍເທື່ອ ແຕ່ວ່າແບບບ້ານໆ ບ້ານໆບໍ່? ອັນນີ້ແຫຼະ ອ້າຍມາ ອ້າຍຕ້ອງຊື້ສູດແບບນີ້ຢູ່ແລ້ວ. ແກ້ວຕາໄປເອົານັ້ນອີກໄປ ເອົາຖ່ານນີ້ ເຮົາຊິດັງໄຟໜຶ້ງເຂົ້າ ຖ່ານໝົດລະ. ຄັນແກງອັນນີ້ບໍ່ທັນໄປໄຮ່ແລ້ວເນາະ. ຮະ? ຄັນແກງມື້ນີ້ບໍ່ທັນໄປໄຮ່ ເຂົາເຈົ້າວ່າ. ທັນແຫຼະ. ເອົາເບິ່ງໄດ້ເຮີ້ຍ ເຂົ້າຕາເດ້. ເອົາມາ ອ້າຍຈັບມາ ລົງ ພໍໄດ້. ອັນນີ້ເຮົາລວກປາ ເອົາລົງ ຕັ້ງລົງກໍໄດ້. ເອົາຕັ້ງລົງມັນຈັ່ງບໍ່ ມືເຈົ້າບໍ່ຮອດບໍ່ແມ່ນຈິງ? ມືບໍ່ຮອດ. ຈະພາໄປໜຶ່ງ. ພໍ ເອົາໄປລ້າງໜໍ່ໄມ້ ລ້າງນ້ຳໜຶ່ງ ລ້າງສະອາດໆເດີ ເດີ. ນີ້ ໂຕນີ້ຄືເຮົາ ນີ້ ເວລາເຮົາຂູດຂີ້ເມືອກມັນອອກພີ່ນ້ອງ ນີ້ ມັນຈະອະລ່ອຍເນາະ. ນີ້ຄືສູດຂອງບ່າວຕຸກ ເພາະວ່າແຖວນີ້ມັນເປັນເມືອກເດ້ ປາຕົວໃຫຍ່ ເມືອກມັນເຍີະ. ຮຽບຮ້ອຍ ດຽວນ້ຳຖອກຖິ້ມ. ເລີ່ມງານແລ້ວພີ່ນ້ອງ ທີມງານເຮົາເລີ່ມງານ ເລັ່ງງານ. ເທກັນເປື້ອນໃຫ້ແລ້ວ. ເທຈົນສຸດຊີ້ແຫຼະພີ່ນ້ອງເອີຍ. ນີ້ ຕົງກັນກັບຕົວນີ້ເລີຍ. ນີ້ ໜ້າບ້ານກັນເປື້ອນ ກັນສາດ ກັນຝົນສາດເຂົ້າໃສ່ ແລ້ວເຮົາກໍຈະຊິເຮັດບ່ອນເອົາລົດຂຶ້ນ ເອົາລົດຈັກຂຶ້ນສະບາຍເນາະ. ຄ່ອຍໆເຮັດໄປເທື່ອລະໜ້ອຍ ເທື່ອລະໜ້ອຍ. ປ້ອງກັນ ປ້ອງກັນເນາະ. ນີ້ເຮັດກໍຄືຈັ່ງຊີ້ແຫຼະພີ່ນ້ອງ. ແຕ່ມື້ນີ້ເຮົາມາດັງໄຟໜຶ້ງເຂົ້າເຮັດກິນຢູ່ພີ້ກ່ອນ. ໃນລະຫວ່າງນັ້ນ ໜໍ່ໄມ້ຖືວ່າຈືດແລ້ວ ເຮົາກໍໜຶ້ງເຂົ້າກ່ອນເນາະ. ໜຶ້ງເຂົ້າແລ້ວເຮົາຈັ່ງຄ່ອຍແກງ. ນີ້ປາດຸກກໍຄືເຮົາລວກຮຽບຮ້ອຍແລ້ວ ເຮົາຍັງຊິຕອດຕັດເປັນຕອນ. ນີ້ອາຫານທີ່ເຮົາກຽມໄວ້ ດຽວຊິເອົານ້ຳຢານາງນີ້ພີ່ນ້ອງ ໃບຢານາງນີ້ ເອົາໃສ່ໃນນີ້. ດຽວໃຫ້ທິດາເອົາໃສ່. ຕອນນີ້ທິດາກຳລັງໄປລ້າງໜໍ່ໄມ້ຢູ່ເນາະ. ເປັນໃດ ຈືດບໍ່? ຫວານບໍ່? ໜໍ່ໄມ້ນີ້ແຫຼະຄັກ. ຮຽບຮ້ອຍບໍ່? ນີ້ຈືດແລ້ວພີ່ນ້ອງ ໜໍ່ໄມ້ແຊບໆເລີຍ. ໂຕນີ້ເຮົາຊິແກງໃຫ້ກິນ ໃຫ້ ໂອ້ ເອົາໄວ້ເທິງພຸ້ນ ເອີ ໃຫ້ເຈົ້າຕິດມົກຕິດໃຈໂລດນີ້. ແຊບແນ່ນອນ ໃຫ້ແຊບໆໂລດເນາະ. ຕັດຕອນປາດຸກ ອັນນີ້ ຕັດຕອນປາດຸກ. ເອົາມາພີ້ ໃກ້ໆພີ້ກໍໄດ້ ມັນຈັ່ງບໍ່ເປື້ອນເຮືອນ. ເອີ ໃຊ້ມີດມາ ເປັນຕອນ. ເອີ ໂອເຄເລີຍ. ລ້າງມີດບໍ່? ໂອເຄ. ເມນູເຮົາມື້ນີ້ ອ່ອມໜໍ່ໄມ້ໃສ່ປາດຸກຄືເກົ່າ. ບໍ່ ທາງລົດຂຶ້ນເມືອລະ ຊິກໍ່ເອງ. ໂອເຄ ແຄ່ນັ້ນລະ. ໂຕນີ້ໂຕໃຫຍ່ບໍ່ໂຕນີ້? ເອີ ນັ້ນລະ ເຮັດຄືເວົ້ານີ້ ປຶບ ເອີ ສ່ຳນັ້ນລະພໍດີ. ເອີ ເອີ ນັ້ນລະ ປຶບໃສ່ ໃຫຍ່ໆໂລດ. ໃຫຍ່ໆແລ້ວຈັ່ງຄັກ ຈັ່ງແຊບ. ບໍ່ຜ່າ ຜ່າເຄິ່ງ. ເອີ ໂອເຄ. ເອົາຄົກຫັ້ນເດ້ ເຈົ້າສາກຫັ້ນເດ້ ຕີນະ. ເອີ ຄ່ອຍ ເອີ ນີ້ແຫຼະ ຢຸດກ່ອນ. ໂອເຄ ສ່ຳນີ້ແຫຼະ. ມາ ມາ ດຽວໃຫ້ຄົນ ໃຫ້ເຂົາລົນ. ນີ້ ນີ້ຄັກເນາະ. ມັນບໍ່ເຈີ ເຈີອັນນັ້ນຂອງແທ້ ນ້ຳຢານາງຂອງແທ້ລະຄັກເນາະ. ດຽວ ມັນຍັງອັນນັ້ນຢູ່ ຕ້ອງເອົາຕົວນີ້ພ້ອມ ມັນຍັງແໜ້ນຢູ່ເດ້. ຢານາງຂອງແທ້ຕົວນີ້ ລົດຊາດມັນເລີຍຄັກ. ເອົາ ເຈົ້າຕີເຂົ້າລົນ ສາມແມ່ນ້ອງນັ່ງລົງ. ເອີ ເອີ ນັ້ນລະ ຈັບ. ເອີ ຢ່າໄປເຮັດເຫ່ຍໄດ໋ ແຮງມີໜ້ອຍ. ຄັນມີໜ້ອຍ ຄົນຫຼາຍແລ້ວ. ຮະ? ອັນນັ້ນບໍ່? ບໍ່ ເອົາໃສ່ໝົດຖົງເຕັມໝໍ້ເລີຍນະ ເຮັດແຊບໆໂລດ. ບໍ່ໃສ່ນ້ຳເລີຍ ບໍ່ໃສ່ຕົວນີ້. ເອີ ນ້ຳກໍຕ້ອງໄດ້ໃສ່ ຄັນອີງຕາມມັນພໍບໍ່ພໍ ໄດ້ບໍ່? ເອົາໃສ່ອີກໜ້ອຍໜຶ່ງກໍໄດ້. ນ້ຳບໍ່ພໍແລ້ວ. ພໍດີບໍ່? ໂອເຄ ໃຫ້ມັນເປື່ອຍ ເອົາມັດໄວ້ ເອົາຢາງມັດໄວ້ກ່ອນຕົວນີ້. ນ້ຳ ນ້ຳຢານາງ ຕົວເພິ່ນຍ່ອງຮຽບຮ້ອຍ. ລໍຖ້າແຕ່ຮອດເຂົ້າສຸກພີ່ນ້ອງ. ດຽວຈັກໜ້ອຍໃຫ້ສາມສາວເພິ່ນເຮັດ. ປານທີມງານຊ່າງພຸ້ນ ທີມງານຊ່າງກໍກຳລັງເທພື້ນເນາະ ເທກັນເປື້ອນພີ່ນ້ອງ ເທກັນເປື້ອນ. ຊ່ວຍເນາະ ໃຫ້ນາຍບ້ານລ້າງລົດພີ່ນ້ອງ ຜູ້ລົດເປື້ອນຫຼາຍ. ອ້າວ ດຽວມີລາງວັນໃຫ້ນາຍບ້ານ. ໂອ້ ເຫັນບໍ່ ຟົງກະຈາຍໂລດ ພໍ່ເຖົ້າເຮັດ. ເຂົາຢາກໃຫ້ເຮົາ ພໍ່ເຖົ້າຢາກໃຫ້ ຟົງກະຈາຍເລີຍ. ໂອເຄ ອ້າວ ໄດ້ ມີແຕ່ລໍຖ້າຈັງຫວະອັນນີ້ແລ້ວບັດນີ້ເນາະ ຮອດເຂົ້າສຸກ ແລ້ວເຮົາຈຶ່ງເຮັດກິນບັດນີ້. ສ່ຳນີ້ແຫຼະພີ່ນ້ອງເອີຍ ເມນູເຮົາມື້ນີ້ ນີ້ ມີເຫັດ ມີປາເນາະ ນີ້ ແລ້ວກະໜໍ່ໄມ້ ນີ້ພີ່ນ້ອງ ຄົບສູດເລີຍມື້ນີ້ເນາະ. ແລ້ວກະຕົບທ້າຍສູດຄັກໆເລີຍກະຄື ເອົາມາ ນີ້ ຜັກຂະແຍງ ອັນນີ້ເນາະ ຜັກຂະແຍງ. ຫຼາຍແຮງຜັກຂະແຍງ. ຫຼາຍບໍ່? ເອົາ ຄືບໍ່ເອົາມາຫຼາຍໆຊັ້ນນະ? ເອົາໝົດເລີຍເນາະ. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ ງາມບໍ່ນີ້? ງາມບໍ່ ທີມງານຊ່າງເຮັດ? ມັກບໍ່ຈັ່ງຊີ້? ບໍ່ມີຕົວໃດບໍ່ມັກເນາະ. ຖ້າບໍ່ເທນີ້ກະບໍ່ງາມປານໃດແມ່ນບໍ່? ອັນນີ້ກັນເປື້ອນຕົວນີ້ເນາະ. ນີ້ພີ່ນ້ອງ ຄັກເດ້ບັດນີ້ເດ້. ນ້ຳຢາ. ຮະ? ນ້ຳຢາທາງຫຼັງຫັ້ນເດ້ ບໍ່ລ້າງກໍໄດ້ ນ້ຳຢາຢ່າແຫຼະ. ທາງຫຼັງໄດ້ລ້າງແລ້ວ ທາງຫຼັງນະ ລ້າງໝົດລະ. ຫຼັງຄາເດ້ຊະ ນັ້ນບໍ່ ເອົາໂຄ້ງໄປທາງນັ້ນກໍໄດ້ ໂຄ້ງໄປທາງພຸ້ນເລີຍ. ມັນເປື້ອນແຮງ ໃຫ້ນາຍບ້ານລ້າງໃຫ້ພີ່ນ້ອງ. ຄົນອື່ນລ້າງບໍ່ໝັ້ນໃຈເນາະ. ເອີ ຄົນອື່ນລ້າງບໍ່ໝັ້ນໃຈ ຖ້ານາຍບ້ານລ້າງລະສຸດຍອດແຫຼະ. ນີ້ ຖືວ່າກອງຊາຍກອງນັ້ນໄວ້ໂບກທາງດ້ານນອກເນາະ ຖືວ່າທາງນີ້ກໍຖືວ່າຊິເຕັມແລ້ວນີ້. ນີ້ເພິ່ນຊິປິດຊາກເລີຍ ຈຸດນີ້ຖືວ່າໄດ້ລະບຽບ ຕາມລະບຽບແບບແຜນເນາະ. ພໍວ່າເຮົາດຶງນະ ເຮົາເຄິ່ງຊະ. ໂອ້ ເຫຼືອລະ ຮະ ວ່າເຫຼືອ ຄືວ່າເຫຼືອ ແມ່ນວ່າເວົ້າຂີ້ຈະບໍ່ທົບເບົາໜຶ່ງ. ໃສ່ອີກເຄິ່ງໜຶ່ງ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.